ສະບາຍດີທຸກຄົນ, ຄລິບວິດີໂອນີ້ກໍຈະພາທຸກຄົນມາເບິ່ງແມ່ເຖົ້າເຮັດສົ້ມໝູ. ອັນນີ້ກໍເຮັດຕາມຄວາມຮຽກຮ້ອງຕ້ອງການຂອງ FC ຫຼາຍໆຄົນເນາະ, ບອກໃຫ້ແມ່ເຖົ້າເຮັດໃຫ້ເບິ່ງແດ່ ເພາະວ່າບາງຄົນວ່າຫາເບິ່ງຄລິບເກົ່າບໍ່ເຫັນແລ້ວ. ຕອກຈື່ໄດ້ວ່າຄລິບເກົ່າໜ້າຈະແມ່ນປະມານປີໜຶ່ງແລ້ວເນາະ. ມາເບິ່ງສ່ວນປະສົມກັນກ່ອນເນາະ, ກໍຈະມີຊີ້ນໝູສົດໆນີ້ແຫຼະທຸກຄົນ, ໝາກເຜັດ ຕາມດ້ວຍເຂົ້າໜຽວ ແລ້ວກໍຈະມີໜັງໝູ, ເກືອ, ແປ້ງນົວ ແລ້ວກໍກະທຽມ. ບອກເລີຍວ່າມື້ນີ້ແມ່ເຖົ້ານະເນັ້ນໜັງໝູຫຼາຍໆ ເພາະວ່າລູກໆຂໍມາວ່າຂໍໜັງໝູຫຼາຍໆເດີ. ສ່ວນຜູ້ທີ່ເຫັນຢູ່ໃນຄລິບນີ້ຈະແມ່ນນ້ອງສາວຜູ້ທີສາມຂອງແມ່ຕອກເອງເນາະ, ແມ່ຕອກຈະເປັນລູກສາວກົກ. ມາເບິ່ງວິທີເຮັດກັນເນາະ, ກໍຈະມີຊີ້ນໝູສົດ ຕາມດ້ວຍເກືອ, ແປ້ງນົວ. ແມ່ເຖົ້າວ່າສອງຢ່າງນີ້ຂາດບໍ່ໄດ້ເລີຍ, ການເຮັດສົ້ມໝູນະ ຈະຕ້ອງໄດ້ໃສ່ແປ້ງນົວນຳ. ແລ້ວເຮົາກໍຈະໃສ່ເຂົ້າໜຽວທີ່ໜຶ້ງສຸກແລ້ວເນາະ, ແຕ່ວ່າເຂົ້າໜຽວທີ່ໜຶ້ງສຸກອັນນີ້ນະ ຈະຕ້ອງເອົາໄປລ້າງນ້ຳສະອາດໃຫ້ມັນສະເດັດນ້ຳກ່ອນ ແລ້ວຈັ່ງເອົາມາໃສ່ໄດ້ເດີ, ບໍ່ແມ່ນວ່າເຂົ້າໜຽວທີ່ໜຶ້ງສຸກແລ້ວເອົາມາໃສ່ໂລດ. ແຕ່ກໍນັ້ນແຫຼະເນາະ, ແຕ່ລະຄົນກໍມີສູດທີ່ແຕກຕ່າງກັນ. ຖ້າແມ່ນໃຜຢາກລອງເຮັດຕາມສູດຂອງແມ່ເຖົ້າກໍລອງເຮັດເບິ່ງໄດ້ເດີ. ຕອກຫັ້ນຢືນຖ່າຍຄລິບແມ່ຕອກໄປເນາະ, ແມ່ກໍບອກຕະຫຼອດວ່າຕ້ອງເຮັດຈັ່ງຊັ້ນເຮັດຈັ່ງຊີ້, ຕ້ອງນວດໃຫ້ມັນໄດ້ເນາະ, ນວດໃຫ້ມັນເຂົ້າກັນກ່ອນ. ແລ້ວມື້ນີ້ແມ່ເຖົ້າກໍເຮັດບໍ່ຫຼາຍເນາະ, ຊີ້ນໝູມີແຕ່ 3 ໂລ ແລະ ສ່ວນໜັງໝູຫັ້ນປະມານ 3 ໂລນີ້ແຫຼະ. ແຕ່ວ່າໜັງໝູໃສ່ແທ້ໆແມ່ນ 2 ໂລປາຍ ເພາະຮູ້ສຶກວ່າມັນຫຼາຍແລ້ວ. ແມ່ເຖົ້າວ່າຈະເມື່ອຍສຸດໆແມ່ນຕອນທີ່ນວດເນາະ, ຖ້ານວດບໍ່ໄດ້ກໍຄືບໍ່ໄດ້, ສົ້ມມັນກໍຈະບໍ່ເປັນ, ຕ້ອງໄດ້ນວດເອງຈັ່ງຊີ້ເພິ່ນວ່າ. ແຕ່ວ່ານວດທຸກຢ່າງເຂົ້າກັນແລ້ວເນາະ, ຕໍ່ມາກໍຈະໃສ່ກະທຽມສັບຫັ້ນແຫຼະທຸກຄົນ, ກໍນວດໃຫ້ເຂົ້າກັນອີກເທື່ອໜຶ່ງ. ບອກເລີຍກ້າມແຂນຂຶ້ນແນ່ນອນ. ສຸດທ້າຍ ທ້າຍສຸດແລ້ວກໍໃສ່ໜັງໝູຊອຍລົງໄປເນາະ. ໜັງໝູນີ້ກໍຄືເອົາໄປຕົ້ມໃຫ້ມັນສຸກລຽບຮ້ອຍເດີ. ສ່ວນວ່າລົດຊາດນະ ຖ້າຢາກຮູ້ວ່າມັນໄດ້ ມັນເຄັມ ມັນນົວພໍແລ້ວບໍ່ຫັ້ນນະ ກໍຈະແບ່ງໜ້ອຍໜຶ່ງໄປຂົ້ວ ຫຼືໄປໝົກເບິ່ງເນາະ ແລ້ວກໍມາຊິມເບິ່ງ. ຕອກເບິ່ງວິທີຂອງແມ່ຕອກເຮັດນະ ກໍບໍ່ໄດ້ຍາກໃດ ແຕ່ຄ່ອນຂ້າງໃຊ້ເວລາໃນການນວດນີ້ແຫຼະ ແລ້ວກໍຫໍ່ຕອງເນາະ ເພື່ອຊິໄດ້ກິນກໍລໍຖ້າໃຫ້ມັນສົ້ມ. ແຕ່ວ່າເມນູນີ້ນະ ໄອ້ຕອນນີ້ບໍ່ມັກ ບໍ່ມັກທຸກຄົນ ບໍ່ມັກອີ່ຫຼີ. ແລະເບິ່ງສົ້ມໝູແມ່ເຖົ້ານະ ໃສ່ໜັງໄປຫຼາຍໆເນາະ ເພາະວ່າລູກໆມັກເດ້ ຄືຕອກ ຄືນ້ອງສາວນີ້ມັກສຸດໆ ແລ້ວແມ່ນກິນແຕ່ໜັງຢູ່ສົ້ມໝູນີ້ແຫຼະ. ທຳອິດຕອກກໍທ້ວງແມ່ເຖົ້າໄດ໋ ເອົ້າ ແມ່ຄືເປັນຫຍັງຄືມີແຕ່ໜັງຊັ້ນນະ? ເອົ້າ ພວກລູກວ່າຢາກກິນແຕ່ໜັງເດ້ຊັ້ນ. ເວົ້າແລ້ວລະກໍພາກັນຫົວເນາະ ສອງແມ່ລູກພວກເຮົາ. ແລ້ວບັດທີນີ້ນະ ມີໃຜມັກຄືກັນບໍ່ ທີ່ວ່າສົ້ມໝູລະໃສ່ໜັງຫຼາຍໆຫັ້ນນະ? ຫຼັງຈາກທີ່ວ່ານວດແລ້ວໆເນາະ ກໍຈະມາປັ້ນເປັນກ້ອນໆ ກ້ອນໃຫຍ່ກ້ອນນ້ອຍຕາມໃຈເຮົາມັກເລີຍ ແລ້ວກໍຈະຍັດໝາກເຜັດໃສ່ຢູ່ຂ້າງໃນພ້ອມ. ຫຼາຍຄົນກໍຈະງົງແຫຼະເນາະວ່າເປັນຫຍັງແມ່ເຖົ້າຄືເຮັດເປັນຫຼາຍເມນູແທ້. ແຕ່ກີ້ນະແມ່ເຖົ້າກໍເຄີຍເຮັດຂາຍເດ້ທຸກຄົນ, ເຮັດສົ້ມໝູ ເຮັດໄສ້ອົ່ວຂາຍ, ແຕ່ບໍ່ໄດ້ເຮັດຂາຍຢູ່ວຽງເນາະ. ແຕ່ກີ້ຫັ້ນແມ່ນພວກເຮົາຢູ່ແຂວງຫຼວງນ້ຳທາ ແລ້ວແມ່ກໍເຄີຍເຮັດຂາຍໃນຊ່ວງໜຶ່ງເນາະ. ຄືແມ່ຂອງຕອກມັກເຮັດແນວກິນຫັ້ນນະທຸກຄົນ, ມັກເຮັດນັ້ນເຮັດນີ້ ລອງເຮັດນັ້ນເຮັດນີ້ຕະຫຼອດເລີຍ. ແຕ່ວ່າດຽວນີ້ຫັ້ນນະ ບາງເທື່ອກໍຊື້ກິນຄືກັນ, ແຕ່ບາງເທື່ອກໍເຮັດກິນເອງເນາະ. ຄັນແມ່ເຖົ້າມີເວລາຈັ່ງຊີ້ແຫຼະ ເພິ່ນກໍຈະມານັ່ງເຮັດເອົາ. ຄືມື້ນີ້ເນາະ ແມ່ເຖົ້າເຮັດຫັ້ນ ແມ່ເຖົ້າກໍໂທບອກຕອກເນາະວ່າກຽມເຄື່ອງທຸກຢ່າງແລ້ວ ມາຖ່າຍຄລິບໄວ້, ຕອກກໍຂ້ຽວມາຖ່າຍຄລິບ. ແລ້ວເນາະ ແມ່ເຖົ້າກໍຫໍ່ອັນທີໜຶ່ງ ອັນທີສອງ. ແມ່ເຖົ້າວ່າຫໍ່ທຳອິດມັນຈະບໍ່ຄ່ອຍງາມປານໃດ ເພາະວ່າຍັງບໍ່ທັນລຶ້ງມື, ດົນໆໄດ້ເຮັດກິນເພິ່ນວ່າ. ຕ້ອງເບິ່ງນີ້ທຸກຄົນ ແມ່ເຖົ້າກໍເຮັດຫຼາຍແທ້ຫຼາຍວ່າເນາະ, ແຕ່ກໍສາມຄອບຄົວກິນເນາະທຸກຄົນ. ອັນນີ້ກໍຫໍ່ແລ້ວໆເນາະ ກໍຈະໄດ້ໜ້າຕາປະມານນີ້. ງາມຢູ່ບໍ່? ສ່ວນວ່າໃບຕອງນີ້ກໍເອົາໄປຕາກໄປລ້າງລຽບຮ້ອຍ ເຊັດຈົນສະອາດ. ແລະນີ້ນະ ແມ່ເຖົ້າຫໍ່ໄດ້ປະມານເຄິ່ງໜຶ່ງເນາະ ກໍຈະໄດ້ເຕັມພາເຂົ້າປະມານນີ້, ຍັງຫໍ່ບໍ່ໝົດໄດ໋ນີ້. ດຽວຖ້າເບິ່ງສົ້ມໝູມັນສົ້ມເນາະ ຕອກຈັ່ງຊິມາແກະໃຫ້ທຸກຄົນເບິ່ງເດີ. ສຳລັບຄລິບວິດີໂອນີ້ ຕອກເອງກໍຕ້ອງລາທຸກຄົນໄປກ່ອນເດີ, ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ບາຍບາຍ.